ຖ່າຍແລ້ວບໍ່ວະ? ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບົວໃຈເດີ. ອັນນີ້ເຮົາຊິເລົ່າເລື່ອງຕອນສະໄໝເຮົາຢູ່ບ້ານນອກ ປະມານ 20 ປາຍປີທີ່ແລ້ວ 20 ກວ່າປີທີ່ແລ້ວ. ດຽວຊິເລົ່າສູ່ຟັງວ່າບ້ານເຮົານັ້ນ ວິຖີຊີວິດ ການດຳລົງຊີວິດ ວັດທະນະທຳ ມັນເປັນແບບໃດ. ແຕ່ວ່າໃນຊຸມື້ນີ້ ມັນກະປ່ຽນແປງໄປຫຼາຍແລ້ວເນາະ. ດຽວເຮົາກະຊິມາອັນນັ້ນໃຫ້ພໍ່ແມ່ພີ່ນ້ອງຟັງນຳກັນເລີຍ. ຄືມັນເປັນແບບນີ້ພີ່ນ້ອງ ສະໄໝ 20 ປາຍປີທີ່ແລ້ວນະ ບ້ານເຮົາມັນເປັນບ້ານແບບເປັນເຜົ່າຜູ້ໄທ. ສະບາຍດີ ໄປຊິເລີ ກິນເຂົ້າກັບເຜີ ປະມານນີ້ນະ. ເຮົານີ້ເປັນຜູ້ໄທເມືອງວັງ ເປັນໄທວິລະບູລີ ແຂວງສະຫວັນນະເຂດເນາະ. ເຮົາຢູ່ບ້ານນາຍົມ. ແຕ່ກ່ອນເນາະ ຄວາມແຕກຕ່າງເປັນຫຍັງຄືມາເລົ່າອັນຄລິບນີ້ນະ? ເຮົາໄດ້ໄປບ້ານນອກບ້ານນາ ໄດ້ເຫັນໃນຄລິບໃນຫຍັງນະ ເຮົາກໍຄິດເຫັນບ້ານເກົ່າເຮົາ ແຕ່ກ່ອນ ວິຖີຊີວິດ ຄວາມສາມັກຄີກັນ. ແຕ່ກ່ອນນະ ຕອນເຮົາຍັງນ້ອຍໆ ພີ່ນ້ອງເຮົາມີກັນຢູ່ຫົກຄົນ ລູກແມ່ດຽວນະ. ເຮົານີ້ເປັນລູກຊາຍຫຼ້າ ລູກຊາຍຫຼ້າ ແລ້ວກະລູກຊາຍດຽວເນາະ. ຄອບຄົວເຮົານະ ເປັນຄອບຄົວທີ່ຄ່ອນຂ້າງຈະທຸກຍາກ. ສາເຫດກະ ຄວາມທຸກຍາກກະເນື່ອງຈາກພໍ່ແມ່ນະພາອົບພະຍົບຫຼາຍໂພດ. ອົບພະຍົບ ແຕ່ກ່ອນນະ ພໍ່ເຮົານະໄດ້ຮັບລາຊະການເປັນທະຫານ. ພໍ່ເຮົາໄດ້ຮຽນຈົບມາແຕ່ຫວຽດນາມ ເປັນທະຫານກອງຫຼັງບໍ່ ເອີ້ນຫຍັງ ເປັນທະຫານລົດຖັງ. ພາສາລາວເອີ້ນວ່າລົດຖັງເນາະ ແຕ່ວ່າພາສາໄທໜ້າຈະເປັນລົດຖັງ. ສົງຄາມແຕ່ກ່ອນນະ ທີນີ້ພໍ່ເຮົາກໍໄດ້ອອກຈາກລາຊະການເນາະ ມາປະຈຳການຢູ່ເມືອງພີນນີ້. ແລ້ວມັນມີ ອັນນີ້ຄ່າວໆເດີ ຕາມທີ່ແມ່ເລົ່າສູ່ຟັງ. ບັດນີ້ເງິນເດືອນຂອງພໍ່ນັ້ນ ແລ້ວກໍມັນມີເງິນອັດຕາ ເງິນອັດຕາ ແລ້ວກໍມີເຂົ້າອັດຕາກັບເຂົ້າປະຈຳຕຳແໜ່ງ ມີລູກມີເຕົ້າຈັກຄົນຈັກຄົນຫັ້ນນະ. ແລະ ຢູ່ເມືອງພີນນະ ຫຼັງຈາກໄດ້ອອກຈາກລາຊະການແລ້ວ ຈາກເປັນທະຫານແລ້ວກໍ ແຕ່ກ່ອນນະເຮັດໄຮ່ເດ້ ຕອນເປັນທະຫານ. ແຕ່ກ່ອນກໍພໍ່ເປັນທະຫານ ດ້ວຍຄວາມທຸກຍາກຫັ້ນນະ ກໍພາລູກພາເຕົ້າໄປເຮັດໄຮ່. ຫຼັງຈາກມັນບໍ່ໄຫວເນາະ ຈາກຮັບລາຊະການແລ້ວກໍອອກມາ ອອກມາແລ້ວບັດນີ້ ພາກັນໄປເຮັດໄຮ່ ນອນຢູ່ແຕ່ໄຮ່ຢູ່ແຕ່ດົງ ບ່ອນຜີບໍ່ທ່ອງຄົນບໍ່ທ່ຽວ. ແຕ່ກ່ອນນະ ພໍ່ເວົ້າວ່າ ຜູ້ໃດຢູ່ກໍຢູ່ບໍ່ໄດ້ໃນດິນໃນເຂດນັ້ນນະ ເພາະວ່າເຂົາເອີ້ນວ່າຜີເຂັດ ຜີຫຼາຍ ຄວາມເຊື່ອຂອງຄົນແຕ່ກ່ອນເນາະ. ຜູ້ໃດໄປກໍໄປເຈັບເປັນໄຂ້ເປັນອີ່ຫຍັງຫັ້ນນະ ຢາກກິນໄກ່ກິນໝູຕະຫຼອດ. ແຕ່ວ່າໃນເຊີງໃນປັດຈຸບັນອັນນີ້ເປັນຄວາມເຊື່ອສ່ວນບຸກຄົນເດີ ແຕ່ວ່າເຮົານະເປັນຄົນສະໄໝໃໝ່ແດ່ໜ້ອຍໜຶ່ງ ແລ້ວກະເຊື່ອແດ່ບໍ່ເຊື່ອແດ່ ແຕ່ກະບໍ່ໄດ້ລົບຫຼູ່. ເຮົາກະບໍ່ໄດ້ເອົາອັນຜີວິນຍານມາເປັນທີ່ຕັ້ງໃນການດຳລົງຊີວິດນະພີ່ນ້ອງ. ແລ້ວບັດນີ້ເອື້ອຍເຮົານີ້ມີຢູ່ຫ້າຄົນ ຫ້າຄົນ ແລ້ວບັດນີ້ສັບຊາວໄຮ່ຊາວນາ ຢູ່ແຕ່ໄຮ່ແຕ່ນາແຫຼະ. ແລ້ວບັດນີ້ຄືແບບເກືອແປ້ງນົວ ແປ້ງນົວກໍຄືເຂົາເອີ້ນວ່າຜົງຊູລົດຫັ້ນນະ ມັນຕ້ອງໄດ້ກິນເນາະ. ທາງເຮົາມັນກໍກິນເປັນແບບປະຈຳ ບໍ່ຄືພີ່ນ້ອງທາງຝັ່ງໄທໃດທີ່ເຮົາໄດ້ໄປ ກໍບາງເທື່ອກໍບໍ່ໄດ້ໃສ່ຜົງຊູລົດ. ພິກນີ້ໄດ້ປູກເນາະ ເອື້ອຍເຮົານັ້ນໄດ້ໄປຫາໜໍ່ໄມ້ໜໍ່ຕອກມາຂາຍ ແລ້ວກໍບໍ່ໄດ້ເຂົ້າໂຮງຮຽນເລີຍໃດ໋ ບໍ່ໄດ້ເຂົ້າໂຮງຮຽນນະສາມຄົນ ເອື້ອຍກົກ ເອື້ອຍຜູ້ທີສອງ ເອື້ອຍຜູ້ທີສາມ ກໍພາກັນໄປນອນໄຮ່ນອນນາ ແລ້ວກໍໄດ້ຫາໜໍ່ໄມ້ໜໍ່ຕອກ ແລ້ວກໍມາຂາຍ ຂາຍແລ້ວກໍຊື້ເຂົ້າໂຫຼເຂົ້າກະປ໋ອງ ແບບລູກຫຼາຍຄົນ. ເຮັດໄຮ່ນະກວ້າງຢູ່ ເຮັດຫຼາຍຢູ່ ແຕ່ວ່າມັນບໍ່ກຸ້ມກິນ ສາເຫດກໍລູກຫຼາຍມັນກໍລຳບາກ. ຄືເຮົາເລົ່າ ເຮົາຄິດເຫັນໂຕນີ້ກໍຄິດເຫັນຄົນຊຸມື້ ຜູ້ທີ່ເຮົາໄດ້ເຄີຍໄປສຳພາດເຂົາເຈົ້ານະ ກໍທຸກຍາກ ກໍສາເຫດທີໜຶ່ງກໍຄືລູກຫຼາຍ ສາເຫດທີສອງກໍບໍ່ໝັ້ນປານໃດ ກໍຄືຄົນທາງເຂດຊົນເຜົ່າທາງເຮົານີ້. ແຕ່ວ່າໂຕເຮົານີ້ບໍ່ແມ່ນ ແມ່ນີ້ກໍຂະຫຍັນ ພໍ່ແມ່ນີ້ ພໍ່ລະສ່ວນຫຼາຍພໍ່ເປັນນາຍພານເດ້ ໄປ ລ່າພວກກວາງ ພວກຟານ ພວກໝູປ່າ. ກວາງກໍຄືກວາງແຫຼະ ຟານກໍຄືເກ້ງ ອະທິບາຍໃຫ້ເຂົ້າໃຈງ່າຍໆເນາະ. ມັນນີ້ໄດ້ຊີ້ນເນາະ ໄດ້ຊີ້ນ ໄດ້ເນື້ອນະ ເອົາໄປຂາຍ ເອົາໄປຂາຍ ໄດ້ເງິນມາຊື້ເຂົ້າກະປ໋ອງ ຊື້ເກືອ ໝາກພິກນີ້ປູກເອົາ ບາງເທື່ອກະໄດ້ຊື້ ເພາະມັນກະປູກບໍ່ໄດ້ຕະຫຼອດປີເດ້. ເຂດນັ້ນກະຍາມແລ້ງມັນຢາກແຫ້ງແລ້ງແດ່. ແລ້ວບັດນີ້ພາລູກພາເຕົ້າໄປນອນຢູ່ໄຮ່ຕະຫຼອດເບິດປີກີຊາດວ່າຊັ້ນຊະ ແລະ ບໍ່ໄດ້ເຂົ້າໂຮງຮ່ຳ ບໍ່ໄດ້ເຂົ້າໂຮງຮຽນ ເຮັດໃຫ້ບໍ່ມີຄວາມຮູ້ການສຶກສາເລີຍ ພວກເອື້ອຍນັ້ນກະ ແລະ ແຕ່ກ່ອນນະຂາຍພວກເນື້ອ ພວກ ໂອ້ ເຈີຫິວເຂົ້າ ຂາຍຊີ້ນກວາງຊີ້ນຟານນະ ມັນກໍບໍ່ຄ່ອຍຊິໄດ້ຂາຍປານໃດ ສ່ວນຫຼາຍລະເອົາໄປແບ່ງໃຫ້ ກໍຄືຍາດຕິພີ່ນ້ອງ ຄົນຮັກແພງ. ບາງຄົນເຂົາກໍ ເຂົາເຫັນ ເຂົາຮູ້ໂຕນນະ ເຮົາບໍ່ໄດ້ໄປຂໍຟຣີ ເອົານັ້ນເອົານີ້ໄປແລກ ບໍ່ວ່າເປັນໜໍ່ໄມ້ກະຕາມ ອີ່ຫຍັງຕ່າງໆ ຫຼາຍໆອັນຫຼາຍຢ່າງ ໄປຂາຍ ໄປນັ່ງຂາຍຢູ່ຕະຫຼາດ. ແລ້ວບັດນີ້ຂາກັບມາເນາະ ກໍຄືແວ່ເຮືອນນັ້ນ ກໍເອົາຊີ້ນເອົາປາໄປຝາກ ໄປຝາກເພິ່ນ. ບາງຄົນກໍເພິ່ນເຫັນແລ້ວເພິ່ນກໍຮູ້ໂຕ ສົງສານເດັກນ້ອຍ ເດັກນ້ອຍປະມານ 8-9 ປີ ບາງຄົນກໍບໍ່ຮອດ 10 ປີຊ້ຳ ຕັ້ງແຕ່ເຮົາຍັງບໍ່ທັນໄດ້ເກີດພຸ້ນລະ. ເຂົາເຈົ້າກໍຕັກເຂົ້າໃຫ້ ແລກປ່ຽນກັນ ເພາະວ່າຄ້າຂາຍມັນກໍບໍ່ຄ່ອຍຊິຄ້າຂາຍດີປານໃດ. ມື້ກ່ອນສັດມັນຫຼາຍ ເພາະວ່າຢູ່ຂ້າງເຮືອນເຮົານະ ພໍ່ໄດ້ໄປຍິງເອົາ ຍິງໝູນະ ຄວາມວ່າມັນຫຼາຍແຕ່ກ່ອນນະ ມັນເຮັດໃຫ້ແບບຄ້າຂາຍບໍ່ຄ່ອຍດີປານໃດ ໃຜກໍຫາຢູ່ຫາກິນໄດ້ເດ້. ກໍໄປແລກຫຼາຍໆປີມາເນາະ ຫຼາຍປີແລ້ວ ບັດນີ້ມັນບໍ່ກຸ້ມ ເຮັດໃດມັນກໍບໍ່ກຸ້ມແລ້ວ. ບັດນີ້ແມ່ກໍເລີຍວ່າຊວນພໍ່ນະ ໄປ ກັບໄປບ້ານເກົ່າ ບ້ານເກົ່າເມືອງຫຼັງຂອງແມ່ ແມ່ເປັນຄົນໄທເມືອງວິລະເດ້. ແລ້ວບັດນີ້ມີລົດເນາະ ຈັກລົດເຂົາແລ່ນໄປທາງເມືອງທາງນາຍົມພຸ້ນແຫຼະ ເຂົາໜ້າຈະໄປຊື້ເຂົ້າຊື້ຫຍັງ ຍາມແລ້ວເຂົ້າແລ້ວໄຮ່ແລ້ວນານະ ແລ້ວກໍເລີຍຂໍຕິດລົດເພິ່ນໄປ. ລົດແຕ່ກ່ອນກໍລົດຢີນບໍ ລົດອີ່ຫຍັງ ລົດໂຊວຽດນະພີ່ນ້ອງ ລົດໂຊວຽດ ລົດຄັນໃຫຍ່ໆ ກໍເມືອນຳເຂົາ ຫອບຄອບຄົວໄປ. ທັງທີ່ກໍມີດິນໄດ້ຢູ່ເມືອງພີນນີ້ມີ ນາກໍມີ ທີ່ດິນທຳກິນກໍມີ ແຕ່ແບບວ່າດ້ວຍມັນເປັນພູເຂົາເປັນຫຍັງນະ ມັນຊັບຊາວນາ ມັນກໍບໍ່ຄ່ອຍຊິໄດ້ພໍປານໃດ. ເຂົ້າກໍງາມຢູ່ດອກ ແຕ່ວ່າດ້ວຍກຳລັງແຮງຂອງຄົນຊາວນານະ ເຮົາພັດ ພໍ່ກໍເຮັດເປັນທະຫານແດ່ແຕ່ກ່ອນ ເວລາກໍບໍ່ຄ່ອຍມີ ມີແຕ່ແມ່ຫັ້ນ. ຫຼັງຈາກອອກມາແລ້ວພາກັນເຮັດໄຮ່ເຮັດສວນ ແລ້ວບັດນີ້ບໍ່ກຸ້ມກິນ ລ້ຽງລູກລ້ຽງເຕົ້າບໍ່ກຸ້ມ ກໍແມ່ກໍພາກັນກັບຕ່າວໄປບ້ານເກົ່າ ພູມຖານລຳເນົາຂອງແມ່. ໄປນັ້ນກໍມີຍາດຕິພີ່ນ້ອງ ກໍຄືມີຕາເນາະ ກໍຄື ລືມເລົ່າ ແມ່ຂອງເຮົາເປັນລູກກຳພ້ອຍ. ກຳພ້ອຍໃນທີ່ນີ້ກໍຄື ບໍ່ແມ່ນໄດ້ວ່າພໍ່ຕາຍຄົນດຽວ ຫຼືແມ່ຕາຍຄົນດຽວ ບໍ່ແມ່ນ ກໍຄືເສຍຊີວິດທັງສອງ. ພໍ່ເຖົ້າແມ່ເຖົ້າເສຍນະ ຕອນແມ່ອາຍຸ 2 ປີ. ຕອນນັ້ນນະແມ່ເລົ່າສູ່ຟັງວ່າ ງານສົບນະ ງານສົບແຕ່ກ່ອນ ສະໄໝປະມານເກືອບ 70 ປີທີ່ແລ້ວພຸ້ນລະ ເຂົາເຈົ້າກໍຊິເອົາແບບ ເອົາຜ້າຫຍັງມາຫໍ່ໄວ້ກ່ອນ. ແມ່ເຮົາອາຍຸ 2 ປີແຫຼະ ຫາເນາະ ເອື້ອຍນ້ອງນະ ຜູ້ໃຫຍ່ນະ ຫາ ພາກັນຫາບໍ່ເຫັນມີແມ່ເນາະ. ທີ່ແທ້ແມ່ເຮົານະໄປຊົນ ໄປນອນກອດແມ່ ໄປນອນກອດສົບຫັ້ນນະ. ອັນນີ້ແມ່ເລົ່າສູ່ຟັງ ໄປນອນກອດສົບ ແລ້ວໄປເຫັນ ບໍ່ເຫັນເນາະ ຫາແມ່ເຮົາບໍ່ເຫັນ. ແລ້ວບັດນີ້ ເອົ້າ ມັນໄປທາງໃດ ໄປທາງໃດ? ຂ້ອຍກໍ ບັດແລ້ວໄປເຫັນຕີງງ່ອຍໆ ຕີງກໍຄືເຄື່ອນໄຫວໃນຜ້າຄຸມສົບຫັ້ນນະ ຜ້າຫົ່ມ ຕີງງ່ອຍໆ ແລ້ວກໍໄປເປີດເບິ່ງ ກໍເຫັນແມ່ວ່າດີໃຈແຮງ ແບບດີໃຈແບບໄດ້ກິນຊີ້ນ ໄດ້ກິນປາ ໄດ້ກິນໝູ ເພາະວ່າມັນເປັນງານສົບເດ້. ບັດນີ້ຕໍ່ມາອີກ ອາຍຸປະມານ 6 ປີ 7 ປີແຫຼະ ພໍ່ ພໍ່ເຖົ້າອີກ ພໍ່ເຖົ້ານີ້ເສຍຊີວິດ ພໍ່ຂອງແມ່ນະ ເສຍຊີວິດຕອນອາຍຸ 7 ປີ. ພໍ່ເຖົ້ານີ້ເຈັບທ້ອງ ແຕ່ແມ່ເຖົ້ານັ້ນໜ້າຈະເປັນໄຂ້ ເສຍຊີວິດນະ. ກໍຄືແມ່ເຮົາເປັນລູກກຳພ້ອຍ ທີ່ກັບຕາເມືອບ້ານເກົ່າ ກໍຄືມີອັນຜູ້ຄ້ຳຜູ້ຄຶ່ງ ກໍຄືເປັນຕາ ເປັນນ້າບ່າວ ນ້າບ່າວນ້ອງພໍ່ຂອງແມ່ເຮົາເນາະ. ໄປປຶບ ເພິ່ນກໍເປັນ ເອີ້ນວ່າເປັນແນວໂຮມ ແນວໂຮມ ເປັນຜູ້ໃຫຍ່ຢູ່ໃນບ້ານນັ້ນ ຜູ້ຄົນເຄົາລົບນັບຖື. ສ່ວນຫຼາຍກໍມັນກໍມີແຕ່ແບບພີ່ນ້ອງເດ້ ຢູ່ໃນໝູ່ບ້ານນະ. ແລ້ວບັດນີ້ລາວກໍວ່າ ຄັນວ່າແມ່ເຮົາຊື່ແດງເນາະ ຄັນອີແດງມັນໄປທາງໃດ ໄປເຮືອນຜູ້ໃດນະ ຕັກເຂົ້າໃຫ້ມັນແດ່ເດີ ຊ່ອຍມັນແດ່ ປີນີ້ ເພາະວ່າຈັກໜ້ອຍມັນກໍລົງເຮັດໄຮ່ເຮັດນາ ແລ້ວກໍວິດດອກ. ອັນນີ້ຄືວິດ ອັນນີ້ກໍຄືແບບຊ່ອຍສູ້ກັນ. ຄົນແຕ່ກ່ອນນະ ເຂົາບໍ່ໄດ້ໃຊ້ເງິນໃຊ້ທອງ ເມື່ອກ່ອນມັນກໍຜູ້ໃດເຮັດເຂົ້າເຮັດນາ ໄດ້ເຂົ້າໄດ້ນ້ຳ ກໍມາແບ່ງ. ເຮົານີ້ສ່ຳວ່າມີຄົນໄທບ້ານ ຫຼືວ່າຍາດຕິພີ່ນ້ອງໃນບ້ານ ໃນໝູ່ບ້ານ ເປັນໜີ້ບຸນຄຸນພວກເພິ່ນໃດ໋. ເຮົານີ້ນະ ໃຫຍ່ຊຸມື້ນີ້ນະ ໄດ້ກິນເຂົ້າພວກເພິ່ນ. ແລ້ວນີ້ກໍຫຼັງຈາກເມືອຮອດ ແລ້ວກໍແຍກເອື້ອຍ ເອື້ອຍຜູ້ທຳອິດນີ້ກໍຊິຢູ່ນຳແມ່ ເອື້ອຍຜູ້ທີສອງນີ້ຈັກຢູ່ນຳໃສ ຢູ່ນຳຕາບໍ. ແຕ່ເອື້ອຍຜູ້ທີສາມນະ ກໍຢູ່ນຳນ້າບ່າວ ນ້າບ່າວດຽວນີ້ລາວເສຍຊີວິດແລ້ວ. ໄປຢູ່ນຳກໍບໍ່ແມ່ນໄປຢູ່ລ້າໆ ໄປແບບໄປເຮັດວຽກເຮັດງານຊ່ອຍຫັ້ນລະ ຍາມໄດ້ເຂົ້າໄດ້ນ້ຳ ເພິ່ນກໍແບ່ງໃຫ້ ເພາະລູກຫຼາຍຄົນເດ້. ສະໄໝແຕ່ກ່ອນເພິ່ນກໍຊິເອົາລູກໄປປະໄວ້ຢູ່ບ່ອນນັ້ນບ່ອນນີ້ ຍາດຕິພີ່ນ້ອງຫັ້ນ ພໍມີວຽກມີງານຫຍັງກໍໃຊ້ ພໍໄດ້ໃຊ້ເຮັດວຽກເຮັດງານຊ່ອຍນະ ໄປຢູ່ກັບເອື້ອຍ ເອື້ອຍລູກນ້າບ່າວນະ. ແລ້ວບັດນີ້ເນາະ ພໍ່ແມ່ໄດ້ເຮັດໄຮ່ເຮັດນາແລ້ວ ແລ້ວກໍເພາະວ່າ ລືມເວົ້າ ມັນມີດິນມູນນຳໃດ໋ ມູນນາ ມູນນາ ມູນຈາກພໍ່ເຖົ້າຫັ້ນແຫຼະ ເພິ່ນແບ່ງເປັນພູດເປັນພູດ. ພໍ່ເຖົ້າກໍມີລູກຢູ່ເທົ່າໃດວະ ສີ່ຄົນ ໜຶ່ງລຸງ ສອງລຸງ ສາມອີ່ແມ່ ສີ່ນ້າບ່າວ ສີ່ຄົນ ກໍຊິເປັນພູດ. ອີ່ແມ່ລະທຸກຍາກກວ່າໝູ່ ຄືນ້າບ່າວກໍເພິ່ນກໍບໍ່ສົນວ່າຊັ້ນຊະ ເລື່ອງອັນນານະ. ລຸງຜູ້ອັນນັ້ນກໍເພິ່ນກໍບໍ່ສົນບໍ່ວົນ ແລ້ວແຕ່ນ້ອງ ເຮັດຢູ່ເຮັດກິນເອົາໂລດ. ແລ້ວກໍລຸງຜູ້ຢູ່ວຽງກໍ ໂອ້ຍ ເອົາໂລດໄດ໋ ຕາມສະບາຍໂລດໄດ໋ ໂຕເຮັດໂລດ ໂຕຢູ່ ປະມານນີ້. ເຮົາກໍໄດ້ເຮັດນາໂຕນັ້ນມາ ກໍມັນກໍບໍ່ໄດ້ຫຼາຍປານໃດ ມັນກໍພໍກຸ້ມອີກ. ເຮັດໄຮ່ນີ້ສຸດສາຍຫູສາຍຕາ ເຮັດໄຮ່ນະສອງແຜ່ນ ສອງແຜ່ນໃຫຍ່ໆ. ແມ່ເຮົາຈະເຮັດໄຮ່ສອງເດ້ ແມ່ເຮົາລົງໄປເສຍຫຍ້ານີ້ຕັ້ງແຕ່ຍັງມືດໆຕອນເຊົ້ານະ. ເຂົ້າບາງເທື່ອກໍກິນຄາການໄຮ່ເສຍຫຍ້ານະ ຖາງຫຍ້າ. ແຕ່ກ່ອນມັນບໍ່ມີຢາຂ້າຫຍ້າ ແຕ່ວ່າຄັນມີກໍບໍ່ໃຊ້ຄືເກົ່າແຫຼະ ບໍ່ມີເງິນຊື້ ແລະ ອີກຢ່າງກໍມັນເປັນພິດແດ່. ແຫຼ່ງນ້ຳແຕ່ກ່ອນນະສາມາດກິນໄດ້ໝົດ ຕາມຮ່ອງຫ້ວຍຮ່ອງຫຍັງນະ ກິນໄດ້ໝົດ ມັນສະອາດ ມັນບໍ່ມີສານເຄມີຄືຊຸມື້ນີ້. ແມ່ເຮົາຈະປູກໃສ່ໃນໄຮ່ນັ້ນ ກໍມີເອື້ອຍເຮົາ ມີແຕ່ເອື້ອຍໝົດຫັ້ນແຫຼະ ທັງພໍ່ທັງແມ່. ກໍໃນໄຮ່ແມ່ຊິປູກເຂົ້າໂພດ ປູກໝາກແຕງ ແຕງໂມ ແລ້ວກໍແຕງລາຍນີ້ໄວ້ກິນນະ. ແຕ່ວ່າເຂົ້າໂພດນີ້ຫຼາຍເປັນພິເສດ ເພາະວ່າກັນເວລາຫິວເຂົ້າແລ້ວ ເອົາເຂົ້າໂພດ ເອົາໝາກສາລີນະມັດໆໄວ້ ເຮັດໃຫ້ມັນແຫ້ງ ແລ້ວເອົາມາໜຶ້ງກິນ ບາດເວລາເຮົາອຶດເຂົ້າ ເຂົ້ານາເຂົ້າໄຮ່ເຮົາມັນບໍ່ທັນນະ ພີ່ນ້ອງ. ເຮັດສຸດສາຍຫູສາຍຕາເນາະ ກໍບໍ່ໄດ້ເຂົ້າໂຮງຮຽນ ເມື່ອໄປນາຍົມກໍດ້ວຍຄວາມທີ່ທຸກຍາກ ທຸກຍາກຍ້ອນເຮົາອົບພະຍົບຫຼາຍເທື່ອນະພີ່ນ້ອງ. ແລ້ວບັດນີ້ ສະໄໝແຕ່ກ່ອນນະເນາະ ບັດເອື້ອຍເຮົາກໍເລີ່ມຊິໃຫຍ່ແລ້ວ ໃຫຍ່ແລ້ວກໍເມືອນອນຢູ່ເຮືອນ ເພາະເຮົາມີເຮືອນຢູ່ບ້ານເນາະ. ບ້ານມັນເປັນດິນລວມ ມັນເປັນດິນລັດ ມັນບໍ່ມີດິນສ່ວນບຸກຄົນໄດ໋ຢູ່ພຸ້ນ. ຄືໄຮ່ເຮົານະ ທີ່ດິນຢູ່ພຸ້ນນະ ກໍຄືໄປໝາຍເອົາ ໄປໝາຍເປັນທີ່ທຳກິນນະ ກໍບໍ່ມີໃບຕາດິນຄືກັນ ບໍ່ມີເອກະສານທີ່ດິນ ກໍບ່ອນນັ້ນບໍ່ມີ ໃຜກ້າໄປຢູ່ ຜູ້ໃດໄປກໍວ່າລູກເຕົ້າເສຍຊີວິດ ເສຍຊີວິດແຕ່ເກົ່າ. ກໍຄັນເຮົາມາຄິດເບິ່ງຊຸມື້ນີ້ກໍເປັນຍ້ອນອັນນັ້ນ ເປັນໄຂ້ເປັນຫຍັງ. ແຕ່ກ່ອນເດ້ ມຸ້ງກໍຂາດໆເກົ່າໆ ຜ້າຫົ່ມຫັ້ນບໍ່ໄດ້ອຶດ ຜ້າຫົ່ມໃນຢູ່ເຮືອນເຮົາເປັນຜ້າຫົ່ມຫຼາຍ ແມ່ເຮົາຊິໄດ້ຕ່ຳເອົາ ຕ່ຳເອົາ ຕ່ຳມືເດ້ ຝ້າຍກະປູກຝ້າຍພ້ອມຢູ່ໄຮ່ ເອົາມາລີດ ມາເຮັດໃຫ້ມັນເປັນເສັ້ນ ມາຕ່ຳຜ້າ ຕ່ຳເສື້ອນຸ່ງນີ້ ເອີ້ນວ່າເສື້ອດຳໝໍ ຍ້ອມກະບໍ່ໄດ້ຍ້ອມສີໃດ ຍ້ອມຂ້າມ. ແລະເອື້ອຍນີ້ເລີ່ມເປັນສາວ ເອື້ອຍກົກເຮົາກະອາຍຸປະມານ 11 12 ປີ ແລ້ວກະ 13 14 ປະມານນີ້ ກະເມືອນອນບ້ານທ່ຽວເອົາ ທ່ຽວມາເຮັດວຽກນະ. ຕອນນັ້ນນະເຫຼືອແຕ່ເຮົາຜູ້ດຽວນອນຢູ່ໄຮ່ ເຮົາບໍ່ໄດ້ເມືອເລີຍເດ້. ຕັ້ງແຕ່ເຮັດໄຮ່ ລົງໄປເຮັດໄຮ່ເຮັດນາປຶບນີ້ ກະຄືຈົນເຂົ້າເພິ່ນເລົ້າພຸ້ນແຫຼະ 3 ເດືອນ 4 ເດືອນຈຶ່ງໄດ້ກັບ. ເຮົານະເຂົ້າບ້ານນີ້ຈົນຢ້ານຄົນ ຢ້ານແບບບໍ່ເຄີຍເຫັນໜ້າຜູ້ໃດເລີຍ ໄລຍະ 4-5 ເດືອນ ແບບເດັກນ້ອຍເດ້ ອາຍຸຮອດ 10 ປີ 2-3 ປີນີ້ ຄວາມຈຳໃນເຮົາກໍລາງໆ. ແຕ່ກ່ອນລະກໍເມືອ ບາງເທື່ອກໍເມືອໄຫ້ແອບ ຢາກເມືອ ຢາກໄປເບິ່ງທີວີ ຢາກໄປເບິ່ງໂທລະທັດ. ເມື່ອກ່ອນນະ ມາແລ້ວກໍເອື້ອຍຊິເລົ່າສູ່ຟັງວ່າ ລະຄອນເລື່ອງໃດເລື່ອງໃດ ຕັ້ງແຕ່ເຂົາ ພີ່ອຳ ພີ່ອຳນີ້ຍັງບໍ່ທັນເຫັນຕອນ ຕັ້ງແຕ່ພີ່ອອຍພຸ້ນແຫຼະ ຕັ້ງແຕ່ສະໄໝລິນຝັ່ງໂຂງ ແຄນລຳໂຂງ ຫຼື ລິນຝັ່ງໂຂງ ໂຕພີ່ນຸ່ນກັບພີ່ອອຍນະ ຫຼິ້ນນະ ຕັ້ງແຕ່ສະໄໝນັ້ນແຫຼະ. ແຕ່ວ່າມັນມີກ່ອນໜ້ານັ້ນອີກ ແຕ່ວ່າຄວາມຈຳເຮົາມັນລາງ ຕອນນັ້ນເຮົາຍັງນ້ອຍ ເຮົາກໍໄປນຳເມືອ ແມ່ໃຫ້ເມືອ. ແຕ່ກ່ອນນະ ທີວີນະພີ່ນ້ອງ ບ້ານນະມັນບໍ່ມີໄຟຟ້າ ບໍ່ມີຫຍັງເລີຍນະ ມີແຕ່ບ້ານລ້າໆ ໄຟຟ້າບໍ່ມີ ເຮືອນກະສ່ວນຫຼາຍເຮືອນມຸງຫຍ້າເມື່ອກ່ອນ. ພີ່ນ້ອງໜ້າຈະຈຳພາບລາງໆໄດ້ບໍ່ ຄືຄລິບທີ່ເຮົາເຄີຍໄປຊ່ວຍເຫຼືອຜູ້ຄົນນັ້ນແຫຼະ ແບບນັ້ນນະ ເຮືອນກະຕະປອກຕະແປກແບບນັ້ນແຫຼະ ເມື່ອກ່ອນນະ ມັນຍັງເປັນບ້ານນອກເດ້. ແຕ່ກ່ອນໂທລະທັດນະ ໝົດບ້ານມັນມີຢູ່ ບ້ານເຮົາມັນເປັນບ້ານໃຫຍ່ ມີບໍ່ເກີນສາມຫຼັງຄາເຮືອນ. ໂທລະທັດຂາວດຳນະ ມັນຈະເປັນແບບຫຼັກກ້າງປາເດ້ ເສົາກ້າງປາ ເສົາສັນຍານນະ. ໂທລະທັດໜ່ວຍດຽວ ມັນກໍບໍ່ແມ່ນໄດ້ໄປເປີດທີວີພ້ອມກັນ ສົມມຸດວ່າເຮືອນນີ້ເປີດ ຄົນກໍເບິດບ້ານກໍຊິລຸມໄປຢູ່ເຮືອນຈົນຊິຫັກຫັ້ນລະ. ມີເຮືອນລຸງອັນຢູ່ບ້ານ ເຮືອນໃກ້ໆກັນນະ ເຮືອນຫຼັງນ້ອຍໆເຕ້ຍໆ ຄົນຂຶ້ນໄປນີ້ ຄິດວ່າບໍ່ຕ່ຳກວ່າ 30 ຄົນ ເຮືອນຈົນດັງອາດ ອາດ ອາດ ເຮືອນນະ. ແລ້ວບັດນີ້ແຕ່ກ່ອນໝູນ ໄດ້ໝູນເສົາກ້າງປາ ໝູນໄດ້ ຢາກເບິ່ງຊ່ອງ 7 ກໍໝູນເອົາ ຢາກເບິ່ງຊ່ອງ 3 ກໍໝູນເອົາ. ສະໄໝນັ້ນຮູ້ສຶກວ່າ ໂອ້ ມ່ວນໃດ໋. ແລ້ວມັນກໍມີແບບຜູ້ທີ່ໃຈດີກໍມີ ໂດຍອັນນີ້ບໍ່ແມ່ນວ່າເຂົາໃຈບໍ່ດີໃດ໋ ທີ່ເຮົາເວົ້ານີ້ ມັນມີເຮືອນບາງຫຼັງກະ ຄົນທີ່ມີແດ່ ຄັນຄົນທຸກຄົນຍາກທົ່ວໆໄປ ລາວເປັນຊ່າງເດ້ ລຸງຜູ້ຢູ່ໃກ້ໆນັ້ນ ລາວມີທີວີເບິ່ງ ທີວີເຂົາເອົາມາ ມັນແບບມັນເພມັນຫຍັງ ບາງເທື່ອກະເຂົາເອົາມາເທີນ ລາວກໍຊື້ເອົາທີວີຂາວດຳ ຈໍນ້ອຍໆນະ ຈໍສ່ຳນີ້ ເອີ້ນຈໍໄດ້ລະ 12 ນິ້ວ ບໍ່ສ່ຳໜ້າຈໍໂນ້ດບຸກຊ້ຳນະ ນ້ອຍໆ. ບາງໜ່ວຍນີ້ເທົ່າໃດວະ ອັນສ່ຳແວ່ນກະຈົກ ອັນທີ່ເຮົາເຍືອງໜ້າ ນ້ອຍໆອີ່ຫຼີນະ ສ່ຳນັ້ນກໍມີ. ມັນສ່ວນຫຼາຍເຂົາໃຊ້ແບບໝໍ້ໄຟ ໝໍ້ໄຟທີ່ເຂົາໄປເຍືອງ ແຕ່ກ່ອນມັນບໍ່ມີແບບໄຟ LED ເດ້. ບາງເຮືອນບາງຫຼັງນີ້ ໄປສ່ອງເບິ່ງ ໄປສ່ອງເບິ່ງນີ້ ເຂົາເຈົ້າປິດເດ້ ເຂົາເຈົ້າບໍ່ໄດ້ໃຫ້ເບິ່ງນະ. ບາງເທື່ອແບບເດັກນ້ອຍເຂົ້າໄປ ຢາກໄປເບິ່ງໂທລະທັດ ບາງເທື່ອມັນກໍເປື້ອນແດ່ຫຍັງແດ່ນະ ເຂົາໄລ່ໜີ ບາງເທື່ອໄລ່ໜີ ໄປແມ ສູບໍ່ມີ ສູຢ່າມາເບິ່ງວ່າ ແນວປະມານນີ້. ເຮົານັ້ນທ່ຽວໄປເບິ່ງໂທລະທັດ ບາງເທື່ອໄປສ່ອງເບິ່ງໃນປ່ອງນະ ສ່ອງເບິ່ງ ຝາມັນຂາດໆ ສ່ອງເດັກນ້ອຍແບບຫົວລ້ຽນສັບລາບ ຕອນນັ້ນອາຍຸເຮົາບໍ່ເກີນ 5 ປີດອກ. ໄທບ້ານນອກມັນໄປທົ່ວທີບເດ້ ບໍ່ຄືຄົນໃນເມືອງຊຸມື້ນີ້ ມັນບໍ່ໄດ້ຢ້ານລົດຢ້ານລາງ ບໍ່ໄດ້ມີໂຈນປຸ້ນໂຈນຈີ້ກັນ ບໍ່ຄ່ອຍມີຂີ້ລັກຂີ້ເຫຼັ້ງ. ເມື່ອກ່ອນໄປໃສກໍໄດ້ ໄປເບິ່ງໂທລະທັດ ໄປເບິ່ງທີວີ ບາງເຮືອນເຂົາກໍໃຫ້ເບິ່ງ ເຮືອນເຂົາກໍບໍ່ໃຫ້ເບິ່ງ. ເຮືອນທີ່ບໍ່ໃຫ້ເບິ່ງກໍຄືແບບເມືອ ບາງເທື່ອກໍເມືອ ບາງເທື່ອກໍບໍ່ຍອມເມືອເດ້ ບາງເທື່ອກໍລັກສ່ອງເບິ່ງ ສ່ອງເບິ່ງໃນປ່ອງ ປ່ອງຢ້ຽມກໍມີ ແບບປະຕູກໍເປັນ ສ່ວນຫຼາຍມັນເປັນປະຕູໄມ້ ໄມ້ໄຜ່ແດ່ ໄມ້ຫຍັງແດ່ ມັນກໍບໍ່ຄ່ອຍແຈບພໍປານໃດນະ. ຄົນເຮົາມັນເບິ່ງລະຄອນມັນຕິດເດ້ ຈຳເປັນແຫຼະ ເພາະເຮືອນທີ່ເຂົາໃຫ້ເບິ່ງວ່າ ບາງເທື່ອເຂົາບໍ່ມີໄຟ ບໍ່ມີແບັດເຕີຣີນະ ກໍທ່ຽວໄປເບິ່ງ. ຄຶດມາຊຸມື້ນີ້ເນາະ ມີທີວີ ມີຫຍັງໝົດທຸກເຮືອນ ບໍ່ມີເຮືອນໃດຊິບໍ່ມີ. ໂທລະສັບນີ້ບໍ່ເຄີຍເຫັນເລີຍນະແຕ່ກ່ອນນະ ແຕ່ວ່າມັນກໍເປັນແບບອັດຖະລົດ ແບບລົດຊາດແບບໜຶ່ງ ປະສົບການຂອງເຮົາ. ແຕ່ວ່າລຸ້ນເຮົານະມັນຍຸກປີ 2000 ແລ້ວ ປະມານຍຸກ 90 ນະ ເຮົາບໍ່ທັນ ເຮົາຍັງບໍ່ທັນເກີດຊ້ຳ. ຍຸກປີ 2000 2000 ປາຍໆ 2001 2002 ປະມານນີ້ ອາຍຸເຮົາກໍ 3-4 ປີເດ້. ໂອ້ ຮູ້ສຶກມາເຫັນແບບເຮົາໄປບ້ານນອກບ້ານນາ ໃຈມັນກໍຟູ ໃຈມັນຟູ ບາງທີກໍຄິດເຫັນແບບຄວາມຫຼັງນະ. ຢູ່ພຸ້ນນະ ໄປພຸ້ນກິນປາ ມາພີ້ກິນເຂົ້ານະ ມີຫຍັງກໍບໍ່ໄດ້ຈ້າງ ບໍ່ໄດ້ຫຍັງ ສ່ວນຫຼາຍກໍຫວ່ານ ເຮັດໄຮ່ເຮັດສວນອີ່ຫຍັງກໍ ສ່ວນເຮົາໄປເອົາແຮງເຂົາ ໄປເອົາແຮງເຂົາ ແລ້ວເຂົາກໍມາສົ່ງແຮງເຮົາ ມັນເປັນແບບນີ້ນະພີ່ນ້ອງ. ທຸກເຮືອນແຫຼະເປັນແບບນັ້ນ ຄັນເຮືອນໃດຄົນຫຼາຍແດ່ ໃຄແດ່. ສົມມຸດວ່າເຮົາໄປເຮັດວຽກຊ່ອຍເຂົາ ນີ້ເຮົາໄປຢູ່ຄົນດຽວໄປສອງມື້ເນາະ ບັດເຂົາມາສົ່ງແຮງ ສົມມຸດເຂົາມີສອງຄົນກໍມາມື້ດຽວ ຄັນມີຄົນດຽວກໍໄປສອງມື້ຄືກັນ ຈະໄປປ່ຽນ ຜັດປ່ຽນກັນໄປແບບນີ້ເດ້. ແຕ່ກ່ອນນະ ມັນຈະຄັກໄປແບບອີກແບບໜຶ່ງໃດ໋. ແລ້ວບັດນີ້ຫຼັງຈາກນັ້ນເຮົາກໍເລີ່ມອາຍຸເລີ່ມຊິໃຫຍ່ໆມາແລ້ວເນາະ ໃຫຍ່ໆມາແລ້ວ ແລ້ວກໍໄດ້ອົບພະຍົບກັບມາຢູ່ເມືອງພີນຄືເກົ່າ ຈົນຮອດປັດຈຸບັນນີ້. ເມືອງພີນນີ້ເຮົາມາ 2007 ປີນີ້ 2026 ເນາະ 19 ປີ ພີ່ນ້ອງເອີຍ ເກືອບ 20 ປີແລ້ວ. ເຮົາກໍມາຍ້ອນຄວາມຫຼັງເບິ່ງ ໜຶ່ງມາໂດຍຄວາມລຳບາກຕອນນັ້ນ ແລ້ວນີ້ເຮົາກໍອົບພະຍົບຫຼາຍອັນຫຼາຍບ່ອນ ຫຼາຍ ບາດນີ້ທີ່ທຳກິນເຮົາກໍ ມັນກໍມີໜ້ອຍ ຄືທີ່ດິນບໍ່ໄດ້ມີເຈົ້າຂອງ ຄືຢູ່ທາງພຸ້ນຄືກັນ. ສົມມຸດເຮົາໝາຍເຮົາຫຍັງ ເຮົາມາແລ້ວກະບາງເທື່ອຍາດຕິພີ່ນ້ອງເຮົາມາເອົາຕໍ່ຫັ້ນນະ ບາງເທື່ອກະທີ່ທຳກິນຫຼາຍແລ້ວກະຄົນອື່ນເອົາ. ມັນເປັນເລື່ອງແບບນີ້ເດ້ ມັນເປັນເລື່ອງປົກກະຕິ ມັນບໍ່ມີດິນເອກະຊົນ ມັນເປັນດິນຂອງລັດເດ້ພີ່ນ້ອງ. ອັນນີ້ແຫຼະເລົ່າຄ່າວໆ ຕໍ່ໄປເຮົາຊິເລົ່າປະສົບການທີ່ເຮົາເກືອບເອົາຊີວິດບໍ່ລອດໃນອັນແມ່ນ້ຳເນາະ ເພາະວ່າບ້ານເຮົານະອາບນ້ຳເຊເດ້ ບໍ່ມີນ້ຳປະປາ. ພາກັນອາບນ້ຳເຊເບິດທຸກຄົນນັ້ນແຫຼະ ລົງເຊ ລົງເຊ ລົງຫ້ວຍ ແບບນີ້. ອັນນີ້ກໍມາເລົ່າເປັນອັນນັ້ນເນາະພີ່ນ້ອງເນາະ. ຖ້າວ່າມັກເດີພີ່ນ້ອງເດີ ກໍຝາກຕິດຕາມ ກົດໄລກົດແຊແດ່ເດີທຸກຄົນເດີ ເພື່ອເປັນກຳລັງໃຈໃຫ້ເຮົາໃນການເຮັດຄລິບຕໍ່ໄປ. ຊ່ວງນີ້ກໍຊິໄດ້ລົງດຳນາ ແລະ ຊິໄດ້ຖ່າຍຄລິບດຳນາສົ່ງໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເດີ. ຂໍຂອບຄຸນຫຼາຍໆ ຂໍຂອບໃຈຫຼາຍໆ. ສະບາຍດີເດີ.